ວ້າວ ງາມເລີຍບ່າວ. ຄັກບໍ່? ຢ່າລົງອີກໄດ໋ພໍ່ລອຍເອີຍ. ມາພີ່ນ້ອງເອີຍ ບາດນີ້ພໍດີທາງບ່າວຕູນໄດ້ລົງໄປຊື້ອັນນີ້ ພວກອຸປະກອນເນາະ ຕ່າງໆ ກ່ຽວກັບທີ່ຈະໃຊ້ໃສ່ກັບບານປະຕູນີ້ ກອນລັອກ. ກອນລັອກນີ້ກໍບ່າວຕູນຫາຊື້ສອງຮ້ານ ໄປຮ້ານແລກນັ້ນໄດ້ສະເພາະຊຸດນີ້ກັບອັນໂຕນີ້ ພວກຂໍ້ເກາະພວກນີ້ ແລະພວກນີ້ນີ້ພີ່ນ້ອງ ໂຕທີ່ວ່ານັອດແນັດນີ້ເນາະ ແລະຍັງຂາດຢູ່ອັນໜຶ່ງ ບໍ່ຄົບ. ດຽວບ່າວຕູນຊິຫາມາເພີ່ມເຕີມອີກ ແລ້ວກໍກັບອັນໂຕລັອກຕົວໃຫຍ່ຫັ້ນພີ່ນ້ອງ ດຽວບ່າວຕູນຊິຈັດແຈງມາໃຫ້ເນາະ. ພໍດີວ່າມັນ ບ່າວຕູນຖາມສອງຮ້ານພີ່ນ້ອງເອີຍ ປາດໂທ້ ບໍ່ມີ ຮ້ານຫຼາຍຢູ່ ແຕ່ວ່າເຄື່ອງອຸປະກອນເພິ່ນນັ້ນບໍ່ຄ່ອຍຄົບປານໃດພີ່ນ້ອງເນາະ. ພວກຂໍ້ເກາະພວກຕ່າງໆ ຖືວ່າບ່າວຕູນວ່າຈັດໃຫ້ຄົບລະພີ່ນ້ອງ. ກ່ອນອື່ນພີ່ນ້ອງເອີຍ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະ ພໍດີທາງຊ່າງເພິ່ນກໍເຂົ້າ ບໍ່ແມ່ນວ່າເຂົ້າດອກພີ່ນ້ອງ ເພິ່ນວັດຂະໜາດໄວ້ຮຽບຮ້ອຍແລ້ວເນາະ. ມີແຕ່ວ່າບ່າວຕູນຊິເອົາໂຕນີ້ໃຫ້ແຫຼະ ໃຫ້ເພິ່ນປະກອບໃສ່ເລີຍເນາະ. ໄປ ໂອ້ຍ ບັນຍາກາດພີ່ນ້ອງເອີຍ ຝົນຕົກລິນ ມັນມາແຕ່ຊື້ເຄື່ອງເມື່ອກີ້ນີ້ກໍໄດ້ເນາະ. ບາດນີ້ ປ້າ ລາວປັບໃຫ້ພ້ອມບໍ່ນີ້ ຕຽມເທຜົງເທພື້ນນຳນີ້ເນາະ. ຄັກແລ້ວ ຄັກແລ້ວ. ໃສ ເອົາ ອ້າຍ ຊ່າງ ມາ ໂອ້ຍ ເອົາ ໂອເຄ ເບິ່ງນຳກັນພີ່ນ້ອງເອີຍ ເບິ່ງດູ ເຊັກເບິ່ງດູ ຖ້າວ່າເຮົາຈັດຄົບແລ້ວໄດ໋ ຍັງເຫຼືອ ຍັງໂຕລັອກ ກອນລັອກນ້ອຍນັ້ນຍັງເຫຼືອໜຶ່ງເດີ. ເຮົາຫາເບິດແລ້ວ ເບິດໃນຫັ້ນຍັງຂາດຢູ່ອັນດຽວລະ ຫາເບິ່ງຄັກດູ ບໍ່ມີລະວ່າ. ໂອ້ຍວ່າ ຖາມສອງຮ້ານ ບໍ່ໄດ້ ຕາຍໂລດອັນນີ້ວ່າ. ນີ້ພີ່ນ້ອງ ບ່າວຕູນເລືອກເປັນບານແບບຊີ້ ແພງແຕ່ລະໃບ. ຢ້ຳຕະປູເພີ່ມຕື່ມອີກບໍ່? ເພື່ອຄວາມແໜ້ນໜາເນາະ. ວ່າຢ້ຳຕະປູຕື່ມອີກບໍ່ວະ? ເພື່ອຄວາມແໜ້ນໜາວະ. ຄັກແລ້ວ ຄັກແລ້ວ. ແລ້ວກະຍັງເຫຼືອອັນໂຕນັ້ນໂຕໜຶ່ງ. ເບິ່ງດູໂຕບານພັບໂຕນັ້ນ ເຮົາວ່າເຮົາຄົບແລ້ວໄດ໋ ໂຕບານພັບໂຕໃຫຍ່ນະ. ເຊັກເບິ່ງດູ. ຫາແບບຄືເກົ່າ ບໍ່ມີໃນຮ້ານນັ້ນນະພີ່ນ້ອງເອີຍ. ສອງຮ້ານບ່າວຕູນຖາມຢູ່ບ້ານດົງ. ຢ່າງດີເລີຍ. ຍັງເຫຼືອໂຕເຫຼັກສາກຫັ້ນ ຍຶດອັນໂຕນັ້ນ ບ່າວຕູນເບິ່ງນະ ມັນພັດບໍ່ມີຢູ່ໃນຮ້ານ. ນີ້ ຍຶດໂຕນີ້ໄວ້ ບໍ່ໃຫ້ໄປບານປະຕູຍະນະ ໂຕນັ້ນນະ. ສາກ ແມ່ນ ຍາກດອກ ໃສ່ນຳຫຼັງໄດ້ດອກເນາະ. ດຽວເຮົາຈັດແຈງມາອີກ. ກໍຖາມສອງຮ້ານແລ້ວ ໂອ້ຍເນາະວ່າ ແລ່ນຊ້າຍແລ່ນຂວາຢູ່. ວາບ ນັອດເນາະ ຊື້ມາເພີ່ມອີກເດ້. ໂຕນັ້ນ ໂຕນີ້ໃຫ້ມັນຍາວໆແດ່ໜ້ອຍໜຶ່ງ. ແຫຼະ ໃຫຍ່ເລີຍ. ຕົວນີ້ຊິແພງແດ່ພີ່ນ້ອງເອີຍ. ນີ້ຫຼັກມັນແພງ. ແຂງແຮງເດ້ນີ້ເນາະ. ນີ້ ຕົວຢ່າງນີ້ ໜາຕຶບເລີຍຕົວນີ້ນະ. ລາຄາມັນແພງ. ລາຄາແພງ ແພງກວ່າແບບຕົວນັ້ນອີກ. ອັນໜຶ່ງຊາວ ເທົ່າໃດ 25,000 ບໍ່ພີ່ນ້ອງ ຄູ່ໜຶ່ງ 50 ນີ້. ເອົາ ມີແຕ່ຈັດການເລີຍບາດນີ້. ວັດໄວ້ເບິດແລ້ວເນາະ ແຕ່ລະຫ້ອງແຕ່ລະບານເນາະ. ໂອເຄ ໂອ້ຍ ພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ. ແບ່ງຕຽມປັບພື້ນນຳ ຊິເທພື້ນເນາະ. ຜູ້ເຮັດນີ້ກໍເຮັດ ແບ່ງໜ້າທີ່ກັນໄປພີ່ນ້ອງ. ສຶກໃສ່ເມື່ອຍບໍ່? ແຕ່ລະບານ ແຕ່ລະບານ ທາສີໃສ່ຕ້ອງໆ ໂລດເດີພີ່ນ້ອງ. ຫາຊໍບໍ່? ແຖວທາງແວ່ເຂົ້າບ້ານເຈົ້າຝົນຕົກ ແຕ່ບໍ່ແຮງຊື່ໆ ນີ້ລົງໄປບາງໜຶ່ງນີ້ແຫຼະ. ແຕ່ບໍ່ແຮງຊື່ໆ ແຕ່ບໍ່ຫຼາຍເນາະ. ແມ່ນ. ເຈົ້າໃດ? ສະບາຍດີ ສະບາຍດີ ສະບາຍດີ. ຊື້ເຄື່ອງມາໃຫ້. ເອົາ ໃບນີ້ ເພິ່ນນີ້ແຫຼະ ພວກບານພົງບານພັບມັນແຫຼະ. ກ່ອນເບິ່ງ ຊື້ແລ້ວ. ເອົາເບິ່ງກ່ອນນີ້ ມາເບິ່ງກ່ອນນີ້ ນີ້ ຊື້ມາໃຫ້ ເປີດເບິ່ງນະ. ແກະເບິ່ງ. ມັນຍັງມີ ກ່ອນລັອກ. ວ້າວ ມັນໜັກ. ບານພັບ. ວ້າວ ມັນຫຼາຍແທ້. ຫຼາຍບໍ່? ຫຼາຍ. ອ້າວ ມັນກໍຄືກັນເດ້. ກ່ອນລັອກຫ້ອງນອນເຈົ້າ ຕົວໃຫຍ່ເດ້. ໂດຍ. ໃສ່ບົນລານ ສອງຫ້ອງກໍມີສີ່ອັນ. ຕົວນີ້ຕົວຈັບນີ້ນະ. ຕົວນີ້ ແກະເບິ່ງດູຕົວນີ້. ຕົວໃດ? ນີ້. ອັນນີ້. ແມ່ນ. ປ້າ ເທົ່າໃດນີ້ບໍ່? ປ້າ ງາມເດ້. ງາມຢູ່ບໍ່? ງາມ. ປ້າ ເທົ່າໃດນະບໍ່ຊື້? ຈັບປະຕູໃຫຍ່ເດ້. ອ້າວ ຄືຫຼາຍແທ້? ຫຼາຍແລ້ວ. ອ້າວ ຕົວໃຫຍ່ສີ່ອັນ. ຈັກທັງໃນແລະນອກເດ້. ຕົວໃຫຍ່ ແມ່ນ ຖືກຕ້ອງ. ຕົວນັ້ນນະເປັນຕົວຈັບຕົວນີ້ ປະຕູບ່ອງຢ້ຽມນີ້. ງາມເລີຍ. ຈົງວັງນະ. ວ້າ ງາມເລີຍບ່າວ. ຄັກບໍ່? ເບິດໄປນີ້ກໍລ້ານປາຍພີ່ນ້ອງເອີຍ. ໝົດນີ້ນະ. ແຕ່ຍັງໄລ່ບໍ່ຄົບ ລະເວົ້າຍັງຫາບໍ່ພໍ້. ບ່າວ ຂໍຖາມນີ້ ມີເທົ່າໃດນີ້ໝົດຖົງນີ້? ເບິດນີ້ບໍ່? ໂດຍ ເອົາໝົດນີ້ເດີ. ເບິດທີ່ລະວ່າຊື້ມານີ້ ທັງເບິດທັງມວນນີ້ ເບິ່ງລະວ່າມີບິນຢູ່ເດີ ເບິ່ງ ເພາະວ່າເຂົ້າໄປຊື້ອີກຮ້ານໜຶ່ງ ພັດລືມເອົາບິນໃຫ້ເພິ່ນ ເພິ່ນລືມເອົາບິນໃຫ້ບ່າວຕູນ 4 ລ້ານ 20 ບໍ່ແມ່ນ 4 ລ້ານ 20 ເວົ້າໄປແລ້ວບັດນີ້ 4 ແສນ 20 ພີ່ນ້ອງເອີຍ. ໂຕລ້ານນັ້ນທີ່ບິນບໍ່ໄດ້ ເພິ່ນໃຫ້ບ່າວຕູນນະ ນີ້. ໝົດເທົ່າໃດ? ໂຕນີ້ບິນຮ້ານແລກ ເອົາເບິ່ງເອົາ. ໂອ້ ວ່າເບິດໄປຢູ່ 730,000. ບິນທີສອງ 420,000 ລວມກັນ. ບໍ່ຮູ້ ບໍ່ແລ້ວ ບາດນີ້ 1 ລ້ານກັບ 150,000. ວ້າວ ແພງອີກແລ້ວພີ່ນ້ອງເອີຍ ເບິດໄປ 1,150,000 ເພາະວ່າບິນໜຶ່ງ 420,000 ບ່າວຕູນເພິ່ນລືມເອົາມາຊະ ເພິ່ນບໍ່ໃຫ້ບ່າວຕູນ. ນີ້ ຢາມແລ້ວຍັງເຫຼືອໂຕອັນໜຶ່ງ ກອນລັອກມັນນີ້ຍັງຂາດອັນໜຶ່ງເດີ ກອນລັອກມັນເດີ. ເພາະຢູ່ໃນຮ້ານເພິ່ນວ່າເບິດພໍດີວ່າຊັ້ນພີ່ນ້ອງເອີຍ ຍັງຂາດຢູ່ອັນໜຶ່ງ. ດຽວລາວວ່າໄປຊື້ໃໝ່ອີກ ກັບໂຕລັອກປະຕູບານໃຫຍ່ນີ້ ເພາະວ່າບ່າວຕູນເພິ່ນນະ ມັນບໍ່ມີຢູ່ໃນຮ້ານຫັ້ນນະພີ່ນ້ອງ. ຈັກອັນນີ້? ຮະ? ເບິດຢູ່ນີ້ນະ. ໂຕໃຫຍ່ເຫັນບໍ່? ບໍ່ ນີ້ເດ້. ນັບເບິ່ງ ເພາະວ່າລາວບ່າວຊື້ມາໃບໜຶ່ງ ມັນຕິດຢູ່ສອງອັນ ບົນລ່າງ. ຄືສາມ. ທັງເບິດມັນ 24 ຍັງຂາດຢູ່ອັນໜຶ່ງ. ຍັງຂາດອັນໜຶ່ງ. ແມ່ນ ຍັງຂາດອັນໜຶ່ງ. ດຽວລາວບ່າວຊິລົງໄປເບິ່ງໃຫ້ອີກ. ໃຫ້ເພິ່ນໃສ່ກ່ອນ. ໂຕໜຶ່ງເຫັນບໍ່? ໂຕຂໍເກາະ ເບິ່ງດູ ເຊັກເບິ່ງດູ. ນີ້ນະ. ແລ້ວໂຕຂໍເກາະ ໂຕຂໍເກາະນະ. ໃຊ່ ອັນນີ້. ບໍ່ແມ່ນ ບໍ່ແມ່ນ. ອັນໃດ? ມັນມີຢູ່ອັນໜຶ່ງນະ ເລ່ໆ ຂາວໆນະ ເອ້ ໃກ້ຖົງດຳນະ ນີ້ແຫຼະ. ເບິ່ງດູ. ນີ້ ສອງບໍ່? ອັນໃດ? ອັນນີ້ນະ. ແມ່ນ ຖືກຕ້ອງ. ເຮົາບໍ່ຮູ້. ເດ້ ນັ້ນນັອດ ລາວບ່າວຊື້ເສີມ ໂຕນັ້ນມັນຍາວແດ່ ແຂງແຮງ. ນັ້ນແຫຼະ. ຕົກໃຈແລ້ວເນາະ ຮູ້ລາຄາມັນເນາະ. ໂອເຄ ມັດໄວ້ໃຫ້ເພິ່ນນີ້. ແບບເຂົາໃສ່ດິ. ສ່ຳກັນນັ້ນແຫຼະ. ເກົ້ານີ້. ຮະ? ເກົ້າ. 20 ເທົ່າໃດ? ວ່າຢູ່ໃນນີ້ມີເກົ້າ 10. ຫື? ພໍດີທາງບ່າວຕູນກະຕື່ມ ບ່າວຕູນຕື່ມໃຫ້ທາງບ່າວບຸນບ້ານປ່າ ເພາະວ່າງົບສ່ວນທີ່ເຫຼືອຈາກຊື້ບັ້ງກົບ ແລ້ວບ່າວບຸນບ້ານປ່າຊື້ພວກລູກຕິ່ງ ແລ້ວບັດເງິນບໍ່ພໍ ພໍດີຂາດຢູ່ 100,000 ວ່າຊັ້ນ. ພໍດີທາງບ່າວຕູນເອົາຍອດທີ່ມີຢູ່ນຳບ່າວຕູນນີ້ຕື່ມໃສ່ອີກ 100,000 ແຕ່ກໍມາແລ້ວລະ. ດຽວທາງບ່າວບຸນເພິ່ນເອົາມາໃຫ້ທາງຊ່າງເພິ່ນເນາະ. ຖືວ່າລູກຕິ່ງກໍມາໄດ້ໃດ໋. ມາໄດ້ບໍ່? ເອີ ງາມໄດ໋. ເດ້ ເອົາ ນີ້ລະ ເພິ່ນ ດຽວເບິ່ງນຳກັນ ເພິ່ນຕິດກ່ອນຈັກໜ້ອຍ. ຍັງຂາດຢູ່ສອງຢ່າງສາມຢ່າງນີ້ລະພີ່ນ້ອງເອີຍ. ດຽວຈັດແຈງມາໃຫ້ໃໝ່ເດີ ເດີ. ມີແຕ່ເຮັດສ່ວນນີ້ໄປກ່ອນ. ຢ່າໄປຖິ້ມເລີຍ. ເອີ ເນາະ ຄັກດີນີ້. ຂຶ້ນມາ ຂຶ້ນມາ ຂຶ້ນມາ. ເອີ ຂຶ້ນມາບາດນີ້. ຂຶ້ນມາໝົດເດີ. ເອີ ຊ່ອຍກັນ. ໄປ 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 ບາດນີ້. ໂອ້ຍ. ໃຫ້ເຮົາໄປທາງບໍ່? ໄປໂລດ ໄປໂລດ ໄປ. ເອີ ໃຄຢູ່ດອກ ຫຼາຍຄົນຊ່ອຍກັນ ຄົນລະ ຈຳຕຳແໜ່ງ ນີ້ ເອີ ຄົນລະນິດຄົນລະໜ້ອຍ ປະຈຳຕຳແໜ່ງໃຜມັນ. ໄວຢູ່. ເດີ ເຈົ້າ ເຈົ້າຂອງກົກ. ເອີ ເຈົ້າຈະເອົາຕຳແໜ່ງໃດວະນີ້? ຮະ? ເອີ ໄດ້ເບິດນະແມ່. ເອີຍ ຢູ່ເດ້ ຊິເບິດແລ້ວບົວ. ນີ້ ໜ້າບານກະໃຫ້ວິດນີ້ພໍ. ໜ້ອຍດຽວໜຶ່ງນະ. ເອີ ເປັນໄດ້ສັງລະ ສະບາຍທູເນາະ. ແປັກ ແລ້ວກະອັນນີ້ ແລ້ວກະລູບຂຶ້ນໄປຊື່ໆ ແລ້ວກະ ໄດ້ ໄດ້. ເອົາ. ແມ່ນຄືກັນ ບາດດຽວກັນ. ເອີ ບໍ່ຫຼາຍ ໜ້ອຍໜຶ່ງ. ສັບເອົາເດ້ ເພິ່ນບໍ່ໄດ້ໃຊ້ຈັກເດ້. ເອີ ທີ່ຄັນບາງຈັກນະຂອງມັນ. ຈ້າ ຈ້າ ຈ້າ. ມັນເຄີຍຈັບເພີ້ຄົນນີ້ ໄປ ໄປ ເຂົ້າໄປທາງມັນ ເອີ ນີ້ ບັກຊອກ ເປັນຜູ້ຕາດີມາຖາມສອງຄົນນີ້ມະ. ຕົວລະເບຍ ຕົວລະເບຍ. ນີ້ກໍຫອມເນາະ. ເຮົາບໍ່ເປັນຫຍັງນະ ຊົນບໍລິການ ເອີ ໃຫ້ວິດໜ້ອຍໜຶ່ງ. ສາຍຕະຂອງຄົນເດີ ລົມເດີ. ຊິວປືນໃຫ້ມັນນຳເດີ. ບາບ ມັນນຳຄືແກເຕີ. ແກ ເອົາອັນນີ້ວາງຕາມເລີຍ. ນີ້ແຫຼະ ບໍລິສັດຈະປັບເດັດນະ. ເອົາແບບນີ້ແຫຼະ ຜ່ານ. ເອົາໃຫ້ເອົາດິນເບິ່ງ ຕົວນີ້ກໍຕ້ອງການແລ້ວເນາະ ໃຫ້ຊາຍແລ້ວເນາະ. ແມ່ນຫຍັງບັດນີ້? ຕັບມື ໜີບມືກັນແຫຼະ. ໂອ້ຍ ລູກພີ່ແກ້ງລູກນ້ອງນະນີ້. ຍິງເວີເລີຍ. ພີ່ນ້ອງ ໃຫ້ເອົາຂ້າງດຽວ. ເວລາວັນນີ້ຝົນຕົກ ມັນຄືກັນໜັກເລີຍເນາະ ເນາະ ຢ້ານມັນຕົກອີກ. ບໍ່ ຢາກໄປເອົາຕາ ລົມ ຂີ້ຝຸ່ນຫຼາຍເດ້. ກັນກຸ້ມ. ງາມດີຜູ້ ເຄື່ອນໄປເລ່ນເນາະ. ໄປແລ້ວລົດແກ່ເສົາເນາະ. ເປັນໄລຢາກນອນບໍ່? ຫື? ກິນລະເຂົ້ານະ? ຍັງ ຍັງຢູ່ ຕອນເຂົ້າທ່ຽງຫັ້ນແຫຼະ. ຍັງບໍ່ໄດ້ກິນ. ອ້າວໂທ້ ໂອ້ຍ ຄືບໍ່ກິນ? ມັນບໍ່ຢາກ ບໍ່ຢາກ. ດຽວນີ້ຄື ຮະ? ດຽວນີ້ຄືເຂົາ ດຽວໃຫ້ລາວບ່າວຊື້ ໃຫ້ລາວບ່າວຊື້ຄົບກ່ອນເດີ. ໂດຍ ລາວບ່າວສັນຍາແຫຼະ ເຫຼືອດຽວຊິເອົາໃຫ້ ເງິນໄປຕິດ ອັນ ໄປຕັດສິນເດີ. ໂດຍ ໂອເຄ ບໍ່ຍາກລະ. ຕັດສອງຄົນກັບແມ່ເຈົ້າໂລດ 70 ບໍ່ດີບໍ່? ໂດຍ ໂອເຄ ອ່ະ ດຽວເບິ່ງນຳຊ່າງເພິ່ນກ່ອນຈັກໜ້ອຍ ພີ່ນ້ອງເອີຍ. ມິດອິມຊິມ. ຢ່າລົງອີກໄດ໋ພໍ່ລອຍເອີຍ. ໃສ່ເຄື່ອງຍິງໃຊ່ຢູ່ເນາະ ຄັກຢູ່ ແໜ້ນຄັກປານຫຍັງ. ຮຽບຮ້ອຍ ຮຽບຮ້ອຍ. ນີ້ ເອົາເປັນຊຸດເລີຍ. ເປັນຄູ່ໄປເລີຍຕິ. ຄູ່ໄປເລີຍແລ້ວຈັ່ງຄັກ. ເບິ່ງເດີ ມີຄົນຢູ່ຂ້າງລ່າງບໍ່ຈັກ. ສະແດງວ່າ ຖ້າມັນຖືກກໍສະແດງວ່າ ຖືກແລ້ວ. ຕົວນີ້ ຕົວນີ້ອອກກ່ອນ ລອງເບິ່ງ ໄດ້ບໍ່? ໂອເຄ ໄດ້ ໂອເຄ ພີ່ນ້ອງເອີຍ ບໍ່ດົນອີກຈັກໜ້ອຍເນາະ ເພາະວ່າໄດ້ໃສ່ນີ້ລະ ດຽວສ່ວນທີ່ເຫຼືອກໍແມ່ນໃຫ້ທາງຊ່າງເພິ່ນຈັດການ. ໄປ ລົງມາຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນນີ້ລະ ລົງມາພີ້ແຫຼະ. ທາງນີ້ກໍຕຽມພ້ອມປັບໜ້າດິນ ຈະເທພື້ນນຳແດ່. ອຶບ ໂອ້ຍ ອັນນີ້ພີ່ນ້ອງເອີຍ ເອົາ ລົງມາກ່ອນບາດນີ້. ນັອດຍາວໆເລີຍພີ່ນ້ອງ ພໍດີ. ເຈົ້າວ່າແລ້ວບໍ່ມື້ນີ້ຈະດີ? ບໍ່ຮູ້. ຮະ? ບໍ່ຮູ້. ບໍ່ຮູ້. ລະບ່າວຄິດວ່າແລ້ວບໍ່? ລະບ່າວບໍ່? ໂດຍ ຄິດວ່າບໍ່ ແລ້ວ. ອ້າວ ແລ້ວ. ບໍ່ແລ້ວກໍໜ້ອຍໜຶ່ງ. ເອົາ ໂອເຄ ໄປ ບາດນີ້ມາຂອບບຸນຂອບຄຸນຜູ້ໃຫຍ່ເພິ່ນ ມາລະ ມາ ມາພີ້ໄວ້ ຊື້ອຸປະກອນມາໃຫ້ເນາະ. ໂອເຄ ມານີ້ກໍໄດ້ ມາ. ໂອເຄ ໂອເຄ. ລະວ່າເອົາເຄື່ອງມາຍັງ? ຮະ? ເອີ້ນມາຍັງນະ? ລະວ່າຊື່ນະ? ຫຍັງນະ? ລະວ່າຊື່ຫຍັງນະ? ລະບ່າວຊື່ຫຍັງ? ຂອງລະບ່າວຊື່ນະ ເອີ້ນຊື່ຫຍັງ? ໂອ້ ຂອງລະບ່າວຊື່ຫັ້ນບໍ່? ໂດຍ. ລະແມ່ນຊື່ລະບ່າວ ບໍ່? ເອົາ ກໍເປັນອັນນັ້ນ ພວກບານພັບກອນລັອກຫັ້ນເດ້. ແຕ່ເຮົາບໍ່ ກໍບໍ່ເປັນຫຍັງ ໃຫ້ເຈົ້າກໍບໍ່ມີຫຍັງ ກໍຂອບບຸນຂອບຄຸນຫຼາຍໆເດີ ທີ່ຊື້ອຸປະກອນຊຸດບານພັບມາໃຫ້ ສ່ຳນັ້ນກໍໂອເຄແລ້ວ. ໂດຍ. ເອົາ ເວົ້າຜ່ານນີ້ແຫຼະ ເອົາ ໃຫ້ເພິ່ນຢູ່ດີມີແຮງ ຜູ້ໃຫຍ່ໃຈດີເບິດທຸກທ່ານນັ້ນແຫຼະຫຼາຍ. ຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ຊື້ຫຍັງນະ? ຊື້ບານພັບ ບານພັບມາໃຫ້ລູກໃຫ້ຫຼານ. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ອາຍຸໝັ້ນຂວັນຍືນ. ສາ ສາທຸເນາະ. ໂອເຄ ນັ້ນແຫຼະ. ບາດນີ້ທາງລະບ່າວກໍຊິໄດ້ຂໍຕົວຈົບຄລິບກ່ອນເນາະ. ໂດຍ. ຖືວ່າໄດ້ຈັດແຈງມາໃຫ້ເພິ່ນເປັນທີ່ຮຽບຮ້ອຍລະພີ່ນ້ອງ. ມີແຕ່ວ່າຄືບ່າວຕູນໄດ້ແຈ້ງໄປ ໜຶ່ງ ຂາດເຫຼັກສາກຫັ້ນບໍ່ມີ ສອງ ແລ້ວກະກອນລັອກປະຕູປ່ອງຢ້ຽມຫັ້ນໜຶ່ງອັນທີ່ຍັງໄດ້ບໍ່ຄົບ ແລ້ວກະໂຕລັອກປະຕູໃຫຍ່ຫັ້ນອີກສອງອັນ. ບ່າວຕູນຫາເບິດແລ້ວ ມັນບໍ່ມີພີ່ນ້ອງເອີຍ. ລາວບ່າວຫາເບິດແລ້ວ ຍັງບໍ່ມີ. ດຽວລາວບ່າວຊິຊື້ໃໝ່ໆເດີ. ໂດຍ. ເບິ່ງສອງຮ້ານແລ້ວຍັງບໍ່ພໍ້ຢູ່. ໂອ້ຍວ່າ ບໍ່ເປັນຫຍັງພີ່ນ້ອງເອີຍເນາະ. ດຽວບ່າວຕູນຈັດແຈງມາໃຫ້ ໄດ້ສ່ຳນີ້ກໍຖືວ່າໂອເຄແຫຼະ. ຍັງຂາດໜ້ອຍດຽວໜຶ່ງ ກໍຈະຂາດຕົວກອນ ແຕ່ວ່າບານປົງບານພັບມັນໄດ້ຄົບເບິດ ຫູຈົງຫູຈັບເພິ່ນໄດ້ເບິດ ປະມານນັ້ນພີ່ນ້ອງເອີຍ. ໄປ ບັດນີ້ສຳບາຍດີປ້າລຸງກ່ອນ. ສະບາຍດີ. ໂອ້ຍ ມາໃໝ່ລະບ່າວບັດນີ້. ໂອເຄ ຂີ້ຝຸ່ນເດີ ກຸ້ມໆຢູ່ພີ່ນ້ອງເອີຍ. ໂອເຄພີ່ນ້ອງເນາະ. ເອົາ ກ່ອນອື່ນທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈຜູ້ໃຫຍ່ໃຈດີເບິດທຸກທ່ານເດີພີ່ນ້ອງເດີເນາະ. ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງທັງຫຼາຍເດີ. ບໍ່ວ່າເຮັດທຸລະກິດການງານໃດໆ ຄ້າຂາຍງາຍມືຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ ສາທຸເດີເນາະ. ເອົາ ສຳລັບຄລິບນີ້ບ່າວຕູນຂາດບໍ່ໄດ້ກໍຄືທາງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ຄອຍເປັນກຳລັງແຮງໃຈ ແລະ ຮັບເບິ່ງຮັບຊົມຄລິບເນາະ ໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນ ບໍ່ປະບໍ່ຖິ້ມ ທາງບ່າວຕູນຊັບພອດໂດຍຕະຫຼອດມາ. ຂອບຄຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ. ສຳລັບຄລິບນີ້ບ່າວຕູນລາແລ້ວ ໂຊກໝານລ່ຳລວຍ ສຳບາຍດີເດີ.